지금 한 10일간의 훈련, 리그 마치고 10일간 훈련을 조직 훈련과 체력 훈련을 좀 했고, 그다음에 지금 오늘 선수 세 명이 이제 어제 왔고, 그저께 왔고, 또 한 명은 오늘 들어오는데, 그렇게 해서 지금 준비를, 일단 준비가 좀 부족하지만 최선을 다해서 노력을 했다고, 준비를 했다고. ພໍດີໄດ້ຈົບລາວລີກກັບບານຖ້ວຍໄດ້ປະມານ 10 ມື້ເນາະ, ເຮົາກໍມີເວລາບໍ່ຫຼາຍ, ມີບໍ່ຮອດ 10 ມື້. ແລ້ວເຮົາກໍພະຍາຍາມ, ນັກກິລາສ່ວນຫຼາຍກໍເປັນນັກກິລາທີ່ເຄີຍຢູ່ນຳລາວປີກາຍນີ້ນຳ, ແລ້ວກໍພະຍາຍາມໃນເລື່ອງແທັກຕິກກັບຟໍເມຊັນ. ແລ້ວສິ່ງທີ່ດີໃຈອີກຢ່າງໜຶ່ງກໍພໍດີເຮົາມີນັກກິລາມາຈາກຕ່າງປະເທດສາມຄົນມາຊ່ວຍໄດ້, ແລ້ວກໍໄກກໍພໍດີມາເຂົ້າຮ່ວມ. ແລ້ວເວລາກໍບໍ່ໄດ້ຫຼາຍ, ແຕ່ວ່າເວລາທີ່ສ່ຳທີ່ເຮົາມີ ເຮົາກໍໄດ້ຊ້ອມຕຽມພ້ອມດີທີ່ສຸດແລ້ວ. ເນາະ ກະພວກເຮົາກຽມພ້ອມໄດ້ຫຼາຍເຕີບແລ້ວເນາະ, ແຕ່ວ່າການຝຶກຊ້ອມຂອງເຮົາຍັງໃຊ້ເວລາໜ້ອຍ ແລ້ວກະມີນັກເຕະສ່ວນໜຶ່ງມາຈາກຕ່າງປະເທດ ກະຖືວ່າມາສົມທົບກັບນັກກິລາລາວເຮົາ ຖືວ່າຈະປັບເຂົ້າກັນໄດ້ຫຼາຍ. ພວກເຮົາກະຊິເຮັດໃຫ້ດີໃນແມັດມື້ອື່ນ. 스리랑카 선수들이 거의 뭐 대부분이 귀화 선수라 그래가지고 강하다고 들었는데, 베트남전을 대비해서 연습 상대라고 생각하나 할까? 그렇게 해서 우리 선수들 조금 새로운 선수들이 들어왔으니까 조합을 잘 만들 수 있도록 해서 그 베트남전에 대비해서 최선을 한번 다해보려고 하고 있습니다. ໄດ້ຍິນວ່າທີມຊາດສີລັງກາກໍມີນັກເຕະຕ່າງປະເທດຫຼາຍຄົນເນາະ, ຫຼາຍຄົນອີ່ຫຼີ ແລະ ໄດ້ຍິນວ່າບໍ່ແມ່ນທີມຊາດສີລັງກາທີ່ເຂົາເກົ່າເນາະ, ແຂງຫຼາຍ. ແລ້ວພໍດີເພື່ອເຮົາເປັນໂອກາດທີ່ຈະຕຽມພ້ອມເພື່ອນັດທີ່ເຮົາຊິເຈີຫວຽດນາມອາທິດໜ້າ, ນັດທີ່ສຳຄັນເນາະ. ແລ້ວໄດ້ລອງນັກກິລາ, ນັກກິລາຕ່າງປະເທດກໍຫາກໍໄດ້ມາຊ້ອມໄດ້ມື້ດຽວ. ແລ້ວເປັນນັດທີ່ສຳຄັນເພື່ອເຮົາ, ແຕ່ວ່ານັດທີ່ຕ້ອງໃຊ້ເວລາທີ່ຈະຊອກນັກກິລາໄດ້ຕຳແໜ່ງທີ່ດີທີ່ສຸດເພື່ອທີມຊາດລາວ. 기존에 있던 선수들은 계속 해왔기 때문에 잘 알고 있는데, 뭐 까이도 잘 알고 있고, 근데 이제 요번에 혼혈 선수 세 명이 들어왔는데, 지금 이제 들어온 지 뭐 이틀밖에 안 됐으니까 잘 모르겠지만, 미팅을 통해서 최대한 조화를 이룰 수 있도록 노력을 하면은 아마 조금 많은 도움이 될 것 같다고. ສະເພາະນັກກິລາຄືໄກ່ນີ້ກໍຮູ້ຈັກດີເນາະ, ຍ້ອນຢູ່ກັບໂຄ້ດດົນແລ້ວ, ແລ້ວນັກກິລາທີ່ຢູ່ພາຍໃນປະເທດກໍຊ້ອມນຳລາວຫຼາຍເດືອນແລ້ວ, ຫຼາຍເທື່ອແລ້ວເນາະ. ແຕ່ວ່ານັກກິລາສາມຄົນນີ້ແທ້ຈິງບໍ່ໄດ້ມີໂອກາດທີ່ຊ້ອມໄດ້ມື້ດຽວ, ແລ້ວອີກຄົນໜຶ່ງກໍຊິມາຮອດມື້ນີ້. ແລ້ວຖ້າຊິຮູ້ວ່າເຂົາເຈົ້າຊິຊ່ອຍໄດ້ສ່ຳໃດກໍຍັງບໍ່ຮູ້ເທື່ອ, ແຕ່ວ່າເຊື່ອ ແລະ ຫວັງວ່າເຂົາເຈົ້າມີປະສົບການຢູ່ນອກປະເທດເນາະ, ແລ້ວຖ້າເຮົາຊ້ອມບານນຳກັນຕໍ່ນີ້ນະ ຄືຊິເປັນສິ່ງທີ່ບວກເນາະ, ສິ່ງທີ່ຊ່ອຍທີມຊາດລາວໄດ້ຫຼາຍ. ກະຖືວ່າດີເນາະ, ເພາະວ່າເຮົາກໍຮູ້ວ່ານັກກິລາມາແຕ່ຕ່າງປະເທດ ມັນເລເວລ ຫຼືວ່າເຂົາເປັນມືອາຊີບຫຼາຍກວ່າເຮົາເນາະ, ເຂົາກໍຊິເຂົ້າໃຈໃນກິລາບານເຕະນີ້ແຫຼະຫຼາຍ, ເພາະວ່າພວກນີ້ມາຈາກ ເຂົາຊ້ອມຈາກລະດັບສູງຂອງຕ່າງປະເທດແຫຼະ, ເພາະວ່າເຂົາກໍຍັງນ້ອຍເນາະ, ແຕ່ວ່າເຮົາກໍຊິປັບຄວາມເຂົ້າໃຈໃຫ້ມັນໄວໃນເກມແມັດອຸ່ນເຄື່ອງນີ້ແຫຼະ, ແຕ່ວ່າແມັດທີ່ມາເຮົາກໍຊິເຮັດໃຫ້ມັນດີ ແມັດເຈີກັບຫວຽດນາມ, ແຕ່ວ່າແມັດມື້ອື່ນນີ້ພວກເຮົາກໍຊິຈູນໃຫ້ມັນໄດ້, ເພາະວ່າມີນັກກິລາຕ່າງປະເທດມາສາມຄົນທີ່ມາຊ່ອຍພວກເຮົາ. 부담감은 있겠죠. 한 나라의 국가대표팀 감독인데 부담은 있지만, 라오스 축구 발전과 호응도, 인기를 끌기 위해서는 최선을 다해서 우리가 이기려고 노력을 해야 된다. ເລື່ອງກົດດັນກໍມີແນ່ນອນເນາະ, ຖ້າບໍ່ມີກໍບໍ່ໄດ້ຖືກເນາະ, ເປັນໂຄ້ດທີມຊາດຂອງປະເທດລາວ ຕ້ອງມີຄວາມກົດດັນ, ແຕ່ວ່າໝັ້ນໃຈວ່ານັກກິລາເຮົາຊິເຮັດໄດ້ເນາະ, ແລ້ວເພື່ອມື້ອື່ນຊິເຮັດທຸກຢ່າງທີ່ເຮົາເຮັດໄດ້ ເພື່ອຊິເອົາຄຳໄຊຊະນະໃຫ້ປະເທດລາວໄດ້. 자, 제가 온 지 지금 작년 8월에 와서 열심히 선수들과 열심히 노력을 해서 미쓰비시컵도 치르고 이제 또 이 아시안컵 예선도 치러야 되는데, 진짜 미쓰비시컵 때 우리 선수들이 정말 많이 열심히 해줬고 잘 싸워줬기 때문에 지금 많이 실력이 올랐는데, 국민 여러분들과 축구 팬 여러분들이 조금 더 응원해 주시고 좀 관심을 좀 많이 가져주셨으면은 우리 선수들이 더 힘을 내지 않을까 싶습니다. ຂ້າພະເຈົ້າໄດ້ມາເຂົ້າຮ່ວມທີມຊາດລາວ ເດືອນ 8 ປີ 2024 ກໍໄດ້ຢູ່ກາຍເຄິ່ງປີແລ້ວເນາະ. ແລ້ວໃນ 7 8 9 ເດືອນນີ້ກໍໄດ້ຊ້ອມນຳນັກກິລາທີມຊາດລາວຫຼາຍຂຶ້ນ. ແລ້ວຄືນັດມິດຊູບິຊິນີ້ເຮົາ ຜົນກໍບໍ່ໄດ້ດີສ່ຳເຮົາຫວັງ, ແຕ່ວ່ານັກກິລາເຮົາກໍພັດທະນາໄດ້ຫຼາຍດ້ວຍລາຍການໂຕນີ້. ແລ້ວດຽວນີ້ເຊື່ອວ່ານັກກິລາຢູ່ໃນຈຸດທີ່ສູງກວ່າເຂົາເຈົ້າຢູ່ໃນປີກາຍນີ້ເນາະ. ແລ້ວປີນີ້ກໍມີຫຼາຍລາຍການເນາະ, ມີຊີເກມ ແລ້ວມີ U23 ນຳ. ຂໍໃຫ້ກອງເຊຍປະເທດລາວທຸກຄົນໃຫ້ຄວາມສົນໃຈຂຶ້ນ ແລ້ວມາເຊຍເພີ່ມຂຶ້ນ ເພື່ອນັກກິລາຊິມີກຳລັງໃຈ ຊິຕໍ່ສູ້ພັດທະນາດີຂຶ້ນ. ຂໍຂອບໃຈ. ຝາກເຖິງແຟນບານລາວ ແລະ ກອງເຊຍລາວເນາະ, ຢາກໃຫ້ໄປຊົມໄປເຊຍກັນຫຼາຍໆ ເພາະວ່າເຮົາແຂ່ງໃນບ້ານເຮົາເອງ ແລະ ກໍໃນປະເທດລາວ ເພື່ອໄປໃຫ້ກຳລັງໃຈນັກກິລາຂອງພວກເຮົາທຸກໆຄົນແຫຼະ. ເພາະວ່າຕອນນີ້ນັກກິລາເຮົາມີແຕ່ນັກກິລາຍັງໜຸ່ມນ້ອຍ, ຢາກໃຫ້ພັດທະນາ ເພາະວ່າຫຼາຍໆຄົນກໍຮູ້ເນາະວ່າບ້ານເຮົາມັນເປັນແບບນີ້ແຫຼະ, ແລ້ວກໍຢາກໃຫ້ທຸກຄົນໄປເຊຍຫຼາຍໆ ໄປໃຫ້ກຳລັງໃຈອ້າຍນ້ອງ ເພື່ອຈະສູ້ ແລະ ເກັບໄຊຊະນະໃນນັດມື້ອື່ນ.